ນະມັດສະການ ຈະເລີນພອນອອກຕົນຍາດໂຍມ ທັກທາຍສະບາຍດີຊ່ວງຄ່ຳ ທັກທາຍສະບາຍດີເບິດທຸກຜູ້ທຸກຄົນເດີ. ເຂົ້າມາແລ້ວຝາກກົດໄລກົດແຊໃຫ້ແດ່ເດີອອກຕົນຍາດໂຍມ. ສະບາຍດີ ສະບາຍດີຍາດໂຍມ ຍາດຕິທຳທຸກທ່ານເດີ. ມື້ນີ້ບາງໆກໍໄດ້ມາໄລຟ໌ສົດ. ຈະເລີນພອນໂຍມພໍ່ໂຍມແມ່ ເບິດທຸກຜູ້ທຸກຄົນ. ກ້ວຍນ້ອຍບໍ່ໄດ້ມານຳເດີມື້ນີ້ເດີ ອາດຈະພັກຜ່ອນ ເພາະວ່າເປັນຫວັດ ເປັນຫວັດຢູ່ ຊ່ວງນີ້ໄອ ບໍ່ສະບາຍ. ກ້ວຍນ້ອຍບໍ່ຄ່ອຍສະບາຍເດີຊ່ວງນີ້ເດີ ອອກຕົນຍາດໂຍມ. ທັກທາຍສະບາຍດີ ນະມັດສະການ ຈະເລີນພອນ ຍາດຕິທຳທຸກທ່ານເດີ ທັງໃກ້ທັງໄກ ທັງພາຍໃນ ແລະ ຕ່າງປະເທດກໍດີ. ມື້ນີ້ມາໂອ້ມາລົມກັນ ທັກທາຍສະບາຍດີຊ່ວງຄ່ຳ. ສຽງພາບຊັດ ສຽງຊັດຢູ່ບໍ່? ໂອ້ ພາບຊັດຢູ່ບໍ່ ລະສຽງໂອເຄຢູ່ບໍ່ ອອກຕົນຍາດໂຍມ? ຄັນວ່າສຽງໂອເຄ ຫຼືວ່າພາບຊັດ ກໍກົດ 1 ມາໃຫ້ຄູບາແດ່ເດີ. ມື້ນີ້ມາທັກທາຍສະບາຍດີອອກຕົນຍາດໂຍມ ຖືວ່າອາກາດກໍເຢັນດີຢູ່ມື້ນີ້ ເພາະວ່າຝົນຕົກ ກຳລັງຫາກໍຕົກເຊົ້າເມື່ອກີ້ນະ. ທັກທາຍສະບາຍດີເບິດທຸກຜູ້ທຸກຄົນເດີ. ຈະເລີນພອນອອກຕົນຍາດໂຍມ. ສະບາຍດີແມ່ອອກຟ້າໃສ ຟ້າໃສຄົນໃຈເກີນຮ້ອຍ. ສະບາຍດີແມ່ອອກຈັນທອນບໍ ແສງຈັນທອນ ແລ້ວກະຈະເລີນພອນອອກຕົນຍາດໂຍມ ຜູ້ທີ່ເຂົ້າມາຮັບຊົມເດີ. ທັກທາຍສະບາຍດີຍາດໂຍມທຸກທ່ານເດີ. ໂອເຄຢູ່ເນາະ ພາບ ແລ້ວກະສຽງໂອເຄຢູ່ເນາະ. ດຽວເປີດເລີ່ມຕົ້ນ ອາດຕະມາພາບຊິເທດສູ່ຟັງ ເທດກ່ຽວກັບໄອ້ນາມຊື່ ຫຼືວ່າເປັນກ່ຽວກັບໄອ້ພະຄຸນແມ່ເຮົາເທດຮຽບຮ້ອຍແລ້ວເນາະ ແລ້ວກະມັດທີກະເທດຮຽບຮ້ອຍແລ້ວ. ດຽວຕໍ່ໄປເອົາເປັນກ້ອນອື່ນ ກ້ອນເລກ 1 ເປັນກ້ອນເລກ 2 ບາດນີ້. ເອົາເປັນລຽງລຳດັບກ່ອນໄປເນາະ ເປັນຕອນເປັນຕອນໄປ ເປັນພາກສ່ວນໄປ. ມື້ນີ້ຖືວ່າວ່າງເນາະ ວ່າງກໍໄດ້ວ່າມາໄລຟ໌ໃຫ້ອອກຕົນຍາດໂຍມໄດ້ເບິ່ງ ໄດ້ຮັບຊົມ ໂອ້ລົມກັນໄດ້ ທັກທາຍສະບາຍດີໄດ້ອອກຕົນຍາດໂຍມ ມີຫຍັງສອບຖາມກໍຈະເລີນພອນໄດ້. ສະບາຍດີໂຍມພໍ່ໂຍມແມ່ເບິດທຸກຜູ້ທຸກຄົນເດີ. ການເຊື່ອມຕໍ່ ດຽວອາດຕະມາພາບເທດແລແນະນຳຕົວເອງກ່ອນ ບໍ່ໄດ້ເທດແລແນະນຳຕົວເອງໂດນ ຊິເປັນແນວໃດ ແລ້ວກໍຕ້ອງລໍຟັງນຳກັນເດີ ອອກຕົນຍາດໂຍມເດີ. ເຂົ້າມາແລ້ວກະຕິກາງ່າຍໆ ອອກຕົນຍາດໂຍມ ເຂົ້າມາແລ້ວຝາກກົດໄລກົດແຊ ເອົາບຸນນຳກັນ ອອກຕົນຍາດໂຍມ. ຖືວ່າມື້ນີ້ມາເທດສູ່ຟັງ ກ້ວຍນ້ອຍກໍຊິບໍ່ໄດ້ມາຮ່ວມໄລຟ໌ນຳເດີມື້ນີ້ເດີ ເນື່ອງຈາກວ່າກ້ວຍນ້ອຍເປັນຫວັດແດ່ ບໍ່ສະບາຍແດ່ ຊ່ວງນີ້ກໍອາກາດປ່ຽນ ຢ່າລືມດູແລສຸຂະພາບຕົວເອງແດ່ເດີ ອອກຕົນຍາດໂຍມເດີ. ເອົາ ຟັງເທດແລເປັນກ່ອນບອກຊື່ສຽງຂອງຄູບາເອງເນາະ. ບັດນີ້ຂ້າຂໍນອບນ້ອມບາຍຫາລື່ນໄທ ເຊີນຫວານຈິດ ສະບາຍດີຂ້ານາມິນ ໝໍພະສົງທຸກອົງທ່ານ ຈະເລີນພອນ ຂ້າໂຍມເຈົ້າສັດທາເຮົາ ຜູ້ມາຮ່ວມ ລວມທັງຍາດພີ່ແດ່ນ້ອງ ສັດທາທ່ານຜູ້ແຕ່ງບຸນ ແສນດີໃຈປຽບດົນນຳທ່ານທີ່ທຳບຸນ ສະຫຼາດເຖືນເປັນທ່ານບ້ານປ່ອຍວັນນີ້ ຍ້ອນບຸນມີຈຶ່ງເຫັນໜ້າສັດທາໂຍມພໍ່ແລແມ່ ບຸນຂ້າຫຼາຍແທ້ໆ ໄດ້ມາຮ່ວມກອງກຸສົນ ພວກພໍ່ທ່າແມ່ສອນ ພວກພໍ່ຕາແມ່ສອນ ຢາກຟັງ ຢາກຟັງແລສຳນວນສຽງ ເປັນສຳນຽງຄຳກອນ ແກ່ຢາກນອນນອດຕອນນີ້ ມັນເຕັມທີ່ຕົນຂ້າອາດຕະມານັກເທດໃໝ່ ສຽງບໍ່ໃສ່ໃຈບໍ່ກ້າລະເອົາຜູ້ນັ່ງຟັງ ແຕ່ກະຂີນບໍ່ໄດ້ເຈົ້າພາບທ່ານ ແຕ່ກະຂີນບໍ່ໄດ້ ເພິ່ນໄດ້ກ່າວນິມົນມາ ເສີມສັດທາຂອງໂຍມເຈົ້າພາບທ່ານວັນນີ້ ມີປັນຍາສ່ຳຫາງແຂ້ ຢ່າແວ່ໜີຖ້າບໍ່ມ່ວນ ອົດສະຟັງໃຫ້ຈວນ ຄວນບໍ່ຄວນຈັ່ງເວົ້າ ລັບຫຼັງຂ້າບໍ່ວ່າຫຍັງ ນີ້ລະແມ່ເອີຍພໍ່ເອີຍ ອາດຕະມາຜູ້ເລີ່ມຕົ້ນ ນັກເທດໃໝ່ບໍ່ທັນດັງ ກະພໍຟັງຢູ່ນໍໂຍມ ແລະສຽງວັນນີ້ ສຽງບໍ່ດີອະໄພທ່ານ ສຽງບໍ່ຫວານອະໄພກ່ອນ ສຽງບໍ່ນວນບ່ອນເບົາອົດຟັງ ສຽງບໍ່ນວນບ່ອນເບົາອົດຟັງໄວ້ວ່າໃສ່ຫູ ທຸກທ່ານຄົງຊິຮູ້ ຜູ້ຂ້າຢູ່ພໍປະມານ ພູມສະຖານບັດເຄີຍນອນ ຮູ້ແລ້ວບໍ່ຂ້າໂຍມເຈົ້າ ບ້ານເກີດນໍ ເລີ່ມລາເຂົ້າຂອງຂ້ອຍຮູ້ແລ້ວໄປ ຂໍໃຫ້ຟັງຖ້າຢາກຮູ້ ພໍ່ໄປຢື້ວ່າຍ້ອງຢາມ ໄຫວ້ເລີໂຍມພ້ອມເດີທຸກທ່ານ ສັດທາທ່ານໃຫ້ຈຳເອົາ ນາມມາກ່ອນນັ້ນບໍ່ຍາວ ໃຫ້ຈື່ຈຳເອົາໄວ້ ຢ່າສົງໄສເລີທ່ານ ວ່າຊື່ຫຼານຄືນັກຮ້ອງສະໄໝເກົ່າ ໃຫ້ຈື່ເອົາສັ້ນໆ ຄົນນີ້ແມ່ນນັກເທດ ຄົນນັ້ນແມ່ນນັກຮ້ອງ ມີຊື່ກັງວານໄກ ບໍ່ວ່າລາວຫຼືໄທ ກະຮູ້ກັນໄປທົ່ວ ສ່ວນວ່າຕົວຂອງຂ້າອາດຕະມານັກເທດໂດມ ກຳລັງຈຸມຈໍຂຶ້ນ ບືນໃດກະບໍ່ຫຼັງ ພະອາຈານບຸນສາເພິ່ນກໍ່ຕັ້ງ ສອນສັ່ງໃຫ້ທຳນ້ອມນາ ທາງກັນທອງພາສີແຕ່ງເຕີມນໍສອນສີ ເປັນຜູ້ມີຄຸນໂດນ ຄູ່ຄົນດຽວທີ່ກ້າກັນ ໄດ້ເທດເປັນນີ້ນັ້ນ ກໍເປັນຍ້ອນວ່າເພິ່ນສອນ ນັບແຕ່ຈອນຈາກບ້ານມາເນົາ ນັບແຕ່ຈອນຈາກບ້ານມາເນົາຢູ່ໃນວຽງ ມາສ່ຽງດວງໃນເມືອງ ຊອກວິຊາເນາະຄວາມຮູ້ ທາງຜູ້ຍັງບໍ່ເຄີຍພໍ້ ສູ້ຕົວຕາຍບໍ່ຄິດຕາວ ຄວາມຝັນຢາກເປັນລາວ ຄອຍແປງແສງຢູ່ຟ້າ ໜ້າຜາເພື່ອນສະຫວ່າງໃສ ນາ ບັດດອນດູບອກໃຫ້ ບັດດອນດູບອກໃຫ້ ນີ້ນຳວ່າທີ່ເນົານອນ ໃຜໄລ່ຈອນກາຍໄປແວ່ຢາມແດ່ເດີທ່ານ. ຫຼານຜູ້ມາທາງໃຕ້ ຈຳປາສັກໃຕ້ໝໍ ຟັງແຕ່ສຽງກະຊິຮູ້ ອັນດໍນັ້ນກະວ່າລໍ ບ້ານຍັງສາວເມືອງສຸກ ກູມານັ້ນດາທ່ານ ບ້ານທີ່ເກີດເກົ່າມື່ນຕາ ໂຍມສັດທາ ໃຜເຄີຍໄປ ໃຫ້ຊອກຖາມຄົງຊິຮູ້ ຫາບຸນໂຍໄປໃຕ້ ສີພັນດອນນ້ຳຂອງຜ່ານ ສັດທາທ່ານໃຫ້ແວ່ຫຼິ້ນ ໄດ້ກິນກ້ອຍແລະປາແຈ່ວປາ ເອົາລະເນາະ ສ່ຳນີ້ຊິໄດ້ອວຍລົງກ່ອນ ເທສະນາວາສານສຽງວອກນາມເນາະ ຂອງຂ້ານິທິຕາເຊົາໄວ້ ຊິລາລົງມ່ວນແດ່ລະ ພໍ່ແມ່ໄວ້ແຕ່ພໍເນາະ ພຽງນີ້ຊິລົງແລ້ວ. ຂໍລະໂຍມນັ້ນທໍລາ ສາທາໂຍ ໂອ້ ນອມ ສາທຸ ອະນຸໂມທະນາທຸກທ່ານເດີ. ດຽວແນະນຳຕົວເອງ ກໍບໍ່ຄ່ອຍໄດ້ອ່ານກອນເນາະ ຍາດໂຍມ ຕ້ອງຂໍອະໄພນຳຫຼາຍໆ ເປັນກອນບອກຊື່ສຽງຮຽງນາມຂອງອາດຕະມາພາບເອງ. ອາດຕະມາພາບເປັນຄົນຈຳປາສັກເດີ ເປັນຄົນເມືອງສຸຂຸມາ ບ້ານຍາງສາວ ເຊິ່ງເປັນບ້ານຍາທ່ານມະຫາໂພຄຳ ບ້ານເກີດເມືອງນອນເນາະ. ຜູ້ໃດໄກໄປໄກມາ ແຕ່ວ່າວັດສັງກັດແມ່ນຢູ່ວັດດອນດູ ເມືອງຫາດຊາຍຟອງເຮົານີ້ເນາະ ນະຄອນຫຼວງວຽງຈັນ. ຫຼັງຈາກຮຽນຈົບຮຽບຮ້ອຍແລ້ວກໍມາພັກຜ່ອນເນາະ ມາພັກຜ່ອນ ມາຈຳພັນສາຢູ່ນີ້. ຜູ້ໃດຜ່ານໄປຜ່ານມາກໍມາຢ້ຽມມາຢາມໄດ້ ຈະເລີນພອນອອກຕົນຍາດໂຍມ. ເຊິ່ງວ່າມາຮຽນເພີ່ມແດ່ ເພາະວ່າຮຽນຈົບຄູຮຽບຮ້ອຍແລ້ວເນາະ ກໍມາຮຽນເພີ່ມພາສາຈີນແດ່. ຫຼັງຈາກຮຽນພາສາຈີນໄດ້ລະດັບພໍປະມານແລ້ວ ກໍມາພັກຜ່ອນເລີຍ ຖືໂອກາດພັກຜ່ອນເລີຍ ອອກຕົນຍາດໂຍມ. ຖືວ່າບ້ານເກີດເມືອງນອນກໍຄົນເມືອງສຸຂຸມາ ແຂວງຈຳປາສັກຫັ້ນແຫຼະ. ແມ່ອອກຢູທູບໃໝ່ ສາທຸ ສາທຸ. ອາດຕະມາພາບກໍເປັນຄົນທາງໃຕ້ຫັ້ນແຫຼະ ເບິ່ງສຳນຽງກ້ວຍນ້ອຍກໍຊິອອກທາງໃຕ້ແດ່ນິດໜຶ່ງ ເພາະວ່າຕິດນຳກັນເດ້ ຕິດໄທໃຕ້ຄືກັນ. ກະກອນກະຊິບໍ່ຄ່ອງປານໃດ ກໍຕ້ອງຂໍອະໄພນຳອອກຕົນຍາດໂຍມ. ກອນບໍ່ຄ່ອງ ບໍ່ຄ່ອຍໄດ້ເລົ່າ ກໍຕ້ອງຂໍອະໄພນຳ. ດຽວມື້ນີ້ຊິເທດສູ່ຟັງກັນ ເອົາແຕ່ກັນເລີ່ມເລີຍ ຕອນນາງມັດທີຂໍພອນຈາກພະເວດສັນດອນ ກ່ອນທີ່ວ່ານາງມັດທີຈະຈຸຕິລົງໄປເກີດໃນເມືອງມະນຸດເນາະ ຂໍພອນ 10 ປະການ ມີຫຍັງແດ່? ດຽວອາດຕະມາພາບຊິເທດສູ່ຟັງ. ຜູ້ໃດບໍ່ຄ່ອຍໄດ້ໄປວັດໄປວາເນາະ ຜູ້ໃດບໍ່ຄ່ອຍໄດ້ເຂົ້າວັດເຂົ້າວາ ບໍ່ຄ່ອຍມີເວລາ ດຽວຟັງຢູ່ນີ້ກໍໄດ້ ອາດຕະມາພາບເທດສູ່ຟັງມື້ນີ້. ຖືວ່າເວລາກຳນົດໃນມື້ນີ້ກໍຊິປະມານ 9 ໂມງເນາະ 9 ໂມງກໍຊິປິດໄລຟ໌ລົງ. ຂອບຄຸນຍາດໂຍມ ຜູ້ໃດເຂົ້າມາແລ້ວ ຝາກກົດໄລກົດແຊ ອະນຸໂມທະນາຮ່ວມບຸນນຳກັນເດີ. ຈະເລີນພອນຍາດຕິທຳທຸກທ່ານເດີ. ສາທຸ ສາທຸ ຈະເລີນພອນ ສາທຸ ໂຍມແມ່ອອກ ແມ່ອອກໄອ ເຄືອສຳພັນ ແລ້ວກໍຈະເລີນພອນເນນກອບ ນາກການີ ອາຈານຢູ່ວັດໃດເນາະ? ວັດລອນລູເດີ ລອນລູ ເມືອງຫາດຊາຍຟອງ ຢູ່ວັດດຽວກັນກັບກ້ວຍນ້ອຍເດີ ວັດດຽວກັນ. ຜູ້ໃດຜ່ານໄປຜ່ານມາກໍມາຢ້ຽມຢາມໄດ້. ແລ້ວກໍຈະເລີນພອນໂຍມໃຜນີ້ ໂຍມແມ່ອອກອຸດອນ ແມ່ອອກອຸດອນເນາະ ສາທຸ ສາທຸ. ແລ້ວກໍແມ່ອອກກົງ ສີທະວົງ ສາທຸ. ເຂົ້າມາແລ້ວ ຝາກກົດໄລກົດແຊໃຫ້ເດີ ອອກຕົນຍາດໂຍມເດີ. ນະມັດສະການພະອາຈານນ້ອຍ ແລ້ວກໍຈະເລີນພອນ ສາທຸນຳແມ່ອອກແລງ ສຸພັນປີຊາ ສາທຸ ແມ່ອອກອຸທຸມພອນໃໝ່ເນາະ. ອຸທຸມພອນໃໝ່ທາງໃດເລີຍ? ສະຫວັນນະເຂດບໍ່? ປະທຸມພອນນີ້ຊິຮູ້ຢູ່ ອຸທຸມພອນນີ້ບໍ່ຮູ້ ໜ້າຈະສະຫວັນນະເຂດແຫຼະຕິບໍ? ເອົາ ຟັງຕໍ່ກັນ ທັດສະພອນກັນເດີມ ຕອນນາງຜຸດສະດີຂໍພອນຈາກພະເວດສັນດອນ ມີ 10 ປະການ ຈະມີຫຍັງແດ່ ລໍຟັງນຳກັນເດີ ອອກຕົນຍາດໂຍມເດີ. ບໍ່ຄ່ອຍໄດ້ທ່ອງກ່ອນ ອອກຕົນຍາດໂຍມ. ບັດນີ້ພໍແຕ່ຕັ້ງນະໂມແລ້ວ ເທສະນາຂ້ອຍຊິວ່າ ນະໂມແປວ່າຂ້າວັນທາ ນ້ອມຍົກຖວາຍ ກ່ອນຊິວັນດາຍາຍເລື່ອງ ຄັນໃນລຳມະຫາເວດ ເທດໃຫ້ໂຍມພີ່ນ້ອງໄດ້ຟັງແຈ້ງຄູ່ສູ່ຄົນ ພວກພໍ່ຕາແມ່ຊົນ ພວກທ່ານທັງຫຼາຍ ຍິງແລະຊາຍລໍຟັງ ນັ່ງເຕັມສາລາກວ້າງ ໂຍມທັງປວງຢາກຟັງເລື່ອງ ກະແສທຳບ່ອນສີມົນ ຂໍເຊີນຊວນຈົ່ງງຽງຄ່ອຍ ຄັນຮູ້ໜ້ອຍໂມຄະໂຍມ ຕັ້ງໃຈຟັງໃຫ້ມັນໝົມ ຄັນໃນລຳມະຫາເວດ 13 ການ ພາກັນຟັງໃຫ້ມັນຄັກ ຢ່າຊິໜີໄກເວນ ຖ້າຈິດໃຈເຮົາມັນບໍ່ຜັນແປໄປທາງໃໝ່ ຄັນຈິດໃຈເຫຼື້ອມໃສ ໄຫຼມາຟັງບ່ອນບັນ ຂ້ອຍຊິເວົ້າວ່າສູ່ຟັງເດີ ເລີ່ມບັນຕົ້ນຂ້ອຍຊິເວົ້າຈາເລື່ອງຫຼອກເປັນມາ ເທສະນາໃຫ້ໂຍມຟັງ ໃຫ້ຈື່ຈຳເອົາເລື່ອງ ສາບສຳນຽງກ່ອນແດ່ ກະແສທຳຢູ່ໃນເລື່ອງໂຍມເອີຍ ຢ່າຊິຟັງແຕ່ທັງສຽງ ຟັງສຳນຽງບາດຂໍ ພະຍານ້ອຍຊິອ້ອຍແຖມ ບັດນີ້ຂ້ອຍຊິເວົ້າຕໍ່ເລື່ອງຕາມເລື່ອງໃນລຳ ກັນໃນທຳພະສຳມາສາສະດາເປັນເລື່ອງ ຮຽມເສຍຈຳເອົາຂໍ້ ຄັນໃນລຳມະຫາເວດ ເທດການຟັງ ລອກສູ່ຂໍ້ ຂໍແຈ້ງຊິກ່າວກ່ອນ ຂ້ອຍຊິວ່າວັນຕອນ ຂ້ອຍຊິວ່າວັນຕອນ ເອີ້ນວ່າທັດສະພອນ ຟັງເປັນຂອນຕໍ່ກ່ອນວ່າກັນວັນນີ້ ຟັງເດີແຖວໂຍມເຖົ້າ ທັດສະພອນກັນທີໜຶ່ງ ຍ້ອນກ່າວເຖິງນາງຜຸດສາດີເຫງົາ ເນົາຢູ່ເທິງສະຫວັນຟ້າ ເນົາຢູ່ເທິງສະຫວັນຟ້າ ເປັນເມຍເຫງົາທ່ານພະອິນ ທຸກໆຢ່າງຕະຫຼອດສິ້ນ ສະໜຸກຍິ່ງເຫຼືອວິໄສ ທັງສະໜົມນາງໃນ ເໝືອນຄືກອງລ້ານ ເນົາວິມານຫໍກວ້າງ ກອງປະໂຄມຊອຍເສື້ອ ສຽງຫວານເດ້ງຄຶກຄື້ນ ບໍ່ມີມື້ຊິຄວາມເຫງົາ ສົມກັບຊື່ວ່າເຈົ້າເປັນເມຍເອກອົງອີນ ຍາມຊິກິນຊິນອນ ບໍ່ຍາກເຂັນເຈົ້າພໍ່ນ້ອຍ ມີຄົນຄອຍປະເຄນໃຫ້ອາຫານກິນ ເປັນຢູ່ປະຫຼັບຈັນແກນຄູ່ ຫອມກຸ້ມທົ່ວທາລາ ນັ່ງຢູ່ເທິງຕັ່ງອີ ສະໜົມປັນວິປາດ ພຸ້ນນາແມ່ໃຫຍ່ ຫີນກະບໍ່ໄລ່ກາດ ຍຸງກະບໍ່ໄລ່ຕອມ ຢູ່ຕ່າງວັນທົ່ມເທິງ ເນົາຢູ່ເທິງສະຫວັນຟ້າ ເປັນເວລານານຍິ່ງ ຄວາມເປັນຈິງນິມິດເກີດແກ່ນ້ອງ ບໍ່ມີຜູ້ຈະເມືອຝັນ ບຸບຜານິມິດບານັ້ນ ບອກເຂດຊາວສະຫວັນ ໃຫ້ຈຸຕິລົງມາ ເກີດພູມພາຍພີ. ໂອ້ຍ ບັດລົງຄໍແລ້ວ. ມາເກີດໃນເມືອງໃຕ້ ກຳມີຕ້ອງໃຊ້ສາດ ຜຸດສາລີນາດນ້ອຍ ແລະໝໍເສົ້າກ່າວປະໄທ ຄາວນັ້ນ ອິນທິລາດໄທ ຈຶ່ງຈາຕໍ່ເມຍຮ້າງ ເປັນຈັ່ງໃດນາງເອີຍ ຈຶ່ງຄອຍທໍລະມານການ. ຄາວນັ້ນຜຸດສາລີໄທ ຈຶ່ງທູນອົງພະພີ ນາງຊິໄກຈາກໜີ ລົງໄປເກີດທິດໃຕ້ ໃນພື້ນມະນຸດຄົນ ໜີກະໜີບໍ່ພົ້ນ ເພາະນິມິດມັນສັງຫອນ ຄິດອາວອນເມືອງສະຫວັນ ບໍ່ຫ່າງໄກໄດ້ເວັ້ນ ກໍຈັກວ່າເວັ້ນອີ່ຫຍັງນ້ອງ ໄດ້ນຳມານາວຈອງ ພະອິນທາເວົ້າຕໍ່ນ້ອງ ອີນາງຫຼ້າໜ້າຕາແພງ ສຸກແລະທຸກບໍ່ເຫືອດແຫ້ງ ໄດ້ຊື່ວ່າເມືອງສະຫວັນນາງເອີຍ. ຄາວເມື່ອກຳນຳທັນ ຫຼີກໜີບໍ່ມີໄລ່ ຄາວເມື່ອກຳນຳໃຊ້ ກັນດານແສນໂສກ ໂລກມັນບໍ່ທ່ຽງໝັ້ນ ຄືລາມລັງນິບພານ ເຊື່ອວ່າສົງສານນີ້ ໄດ້ວຽນຕາຍວຽນເກີດນາງເອີຍ. ໃຜບໍ່ໜີບໍ່ພົ້ນ ຫາກເລີງພໍຢູ່ບໍ່ເຊົາ ບໍ່ວ່າຂ້ອຍແລະເຈົ້າ ຈຳຊິພາກພ້ອຍໜີ ໄປຕາມກຳຕາມເວນ ກ່ອນດາເລີໂນນນ້ອງ ເວນນຳປອງກຳນຳໃຊ້ ມັນຈຳໃຈຊິໄດ້ຫ່າງ ເຈົ້າກະບໍ່ຢາກຫ່າງ ຂ້ອຍກະບໍ່ຢາກຄື ຄືຊິໄດ້ວ່າຫ່າງກັນ. ພອນທີ່ນາງປະສົງນັ້ນ ຈົ່ງຂໍພີ່ເຖີນຄົນດີ ຜີຊິປຸນແປງຕົກແຕ່ງແປງປະທານໃຫ້. ຄາວນັ້ນຜຸດສາລີໄທ ຈຶ່ງຂໍພອນຈາກຜີ ຄັນຊິໄກອີ່ຫຼີ ນ້ອງຂໍພອນຈາກອ້າຍ 10 ຂໍ້ຈົ່ງປະທານ. ຂໍ້ໜຶ່ງນັ້ນ ຍາມນ້ອງໄປເກີດກຳເມືອງມະນຸດໄກຕາ ໃຫ້ເກີດນຳພະລາຊາ ຜູ້ຍົດສູງຄົງຟ້າ ສີວິລາຊາໄທ ນຳມາກອນສັນພໍ. ຂໍ້ສອງ ນໍ ພະເນດເນື້ອໃຫ້ງາມເຫຼື້ອມຄຽມຄຳ ສອງຕາກຳໃຫ້ລຳປອດບໍລິສຸດ ປະດຸດປຸນແປງເອົາ ກະຢ່າໄດ້ມີຄັນໝອງເສົ້າ. ຂໍ້ສາມ ໂມເລຄິວ ຄັນທະນົງໃຫ້ກ້ຳເກິ່ງ ກອງເປັນສີຂອງນ້ອງ ໃຫ້ງາມລົ້ນບາດເດືອນຄົນນາ. ຈັ່ງວ່າຂໍ້ສີ່ນັ້ນ ໃຫ້ໄດ້ເສື້ອຜຸດສາລີ ຂໍໃຫ້ມີນ້ຳທັນ ຫຼັງລືມລາເຂົ້າ. ສຳລັບຂໍ້ທີຫ້າ ຄັນນາງມີບຸດຕາ ຂໍໃຫ້ໄດ້ຊາຍກ່ອນ ເປັນຄົນໃຈແກ່ກ້າ ພະລາສ້າງວ່າແຕ່ງບຸນນາ. ອັນວ່າຂໍ້ຫົກນັ້ນ ຍາມຂ້າມີລູກແລ້ວ ຈົນທ້ອງແກ່ຄັນຢ່າເຕີງ ຢ່າໄດ້ນອນຄືຄົນໝໍປະຊາຊາວບ້ານ. ອັນວ່າຂໍ້ເຈັດນັ້ນ ຍາມຂ້າມີບຸດແລ້ວ ນົມພະນາງຢ່າໄດ້ຢ່ອນ ແລ້ວຢ່າໄດ້ລາໄດ້ຄອນ ຄືລັງສາວສ່ຳນ້ອຍ ສົມລາມວ່າລັງໝາຍ. ຂໍ້ແປດນັ້ນ ອັນວ່າເກສາເສັ້ນໃຫ້ລຳດີຄືເກົ່າ ປຽບດັ່ງເທົາຢູ່ນ້ຳ ຢ່າມີແຫ້ງແຕ່ຢ່າງໃດ. ຂໍໃຫ້ພະພິໄທຈົ່ງປະສາດພອນທິບ ຂໍກ້າວໜ້າ ຂໍໃຫ້ກາຍານ້ອງຜ່ອງໃສສະເໝີລາມ ຂໍສິບນັ້ນຍາມເມື່ອໄຫວ້ສາລາເຖົ້າ ກາຍຂອງເຮົາຄືເກົ່າ ຄຳຈາໃດທີ່ນ້ອງເວົ້າ ໃຫ້ໃສເຫຼືອມວ່າລັງໝາຍ ມີເມດຕາຕໍ່ຂ້າຍ ໂປດໝູ່ຝູງສານ ນີ້ລະ 10 ປະການທີ່ນາງເນາະຂໍຕານ ຂໍປະທານນຳພິມອົງອິນພະເຈົ້າພີ 10 ປະການທີ່ນາງຂໍ ຈົ່ງປະທານໃຫ້ວ່າ ຄັນສົມໂອ ເຈົ້າລັງໝາຍນັ້ນຕໍ່ໜ້າ ຜີພະອົງ ໂອ້ຍນ້ອຍ ນ້ອ ນີ້ລະທັດສະພອນກັນນີ້ 19 ເລື່ອງຄາຖາ ເພາະວ່າຈົບພໍລີອັນສົມຄວນອວຍລົງກັນນີ້ ເອວັງທີ່ຕົນຂ້າອາດຕະມາຍົກໄວ້ກ່ອນ ຟັງອາຈານເພິ່ນຊິເທດຕໍ່ສອນ ພະອ້ວນຂ້ອຍຊິອວຍດວງນັ້ນຕະນາ ສາທາໂຍ ນ້ອຍ ນ້ອ ສາທຸ. ບໍ່ຄ່ອຍໄດ້ເທດກັນ ຈັ່ງໃດກໍອະນຸໂມທະນານຳເດີ ເບິດທຸກຜູ້ທຸກຄົນທີ່ຕິດຕາມ ທີ່ຮັບຊົມເນາະ ທີ່ຮັບຊົມອາດຕະມາພາບ. ສຽງບໍ່ດີກໍຕ້ອງຂໍອະໄພນຳອອກຕົນຍາດໂຍມ. ດົນໆເທດເທື່ອໜຶ່ງເນາະ ບໍ່ຄ່ອຍໄດ້ຊ້ອມກ່ອນ ກໍຕ້ອງຂໍອະໄພນຳ. ເຂົ້າມາແລ້ວຝາກກົດໄລກົດແຊແດ່ເດີ ອອກຕົນຍາດໂຍມເດີ. ຕອນນີ້ຈັກໂມງລະ? What time is it right now? ຈັກໂມງລະຕອນນີ້? 现在几点了? 8点30 ກຳລັງ 8 ໂມງເນາະ 8 ໂມງເຄິ່ງ. ທັກທາຍສະບາຍດີອອກຕົນຍາດໂຍມ ເຂົ້າມາແລ້ວຝາກກົດໄລກົດແຊແດ່ເດີ ອອກຕົນຍາດໂຍມເດີ. ຢູ່ວັດລອນລູເດີ ວັດລອນລູ ເມືອງຫາດຊາຍຟອງ. ອາດຕະມາພາບກ້ວຍໄປໃນໂລງພໍ່ຄ່ະ. ກ້ວຍໜ້າຈະພັກຜ່ອນ ເພາະວ່າເປັນຫວັດ ຊ່ວງນີ້ເປັນຫວັດເດີ. ທັກທາຍສະບາຍດີອອກຕົນຍາດໂຍມ. ໂອ້ຍ ຜ້າກໍຫຼຸດເບິດລະ. ຕໍ່ໄປຟັງກັນທານະຂັນຕໍ່ເດີ ອອກຕົນຍາດໂຍມເດີ. ໂອ້ຍ ຜູ້ໃດຊິແຖມສົມພາດເນາະ ມື້ນີ້ເນາະ ເມື່ອຍແທ້ເດ. ດຽວຟັງກັນທານະຂັນຕໍ່ ຕອນໄອ້ນາງມາທີ ຄວາມໝາຍວ່າພະເວດຊິອອກຈາກເມືອງເນາະ ຊິອອກຈາກເມືອງ ກະຊິເສົ້າໆນິດໜຶ່ງເນາະ. ບໍ່ຮູ້ວ່າຊິເສົ້າໄດ້ຫຼືບໍ່ ເພາະວ່າສຽງໜ້າຈະເບິດລະ. ບັດນີ້ນະມັດຖຸລັດຕະນະຕະຍັດສານອມ ອະພິວັນທະນາບາດ ອະຫັງຄາລະວະໄຫວ້ຄຸນແກ້ວເຈົ້າໜ່ວຍສາມ ເບື້ອງໜ້າຕໍ່ແຕ່ນີ້ ຊິສືບຕໍ່ຄຳກ່ອນ ເວດສັນດອນຊາດົກ ຍົກນິທານໂນຈາສອນ ທັດສະພົນກະຈົບຖ້ວນ ຫິມະພັນກະໄດ້ວ່າ ພະອາຈານເພິ່ນເທດແລ້ວ ຂ້ອຍຊິແລຕໍ່ນິທານ ທານະຄັນຊິກ່າວຕານ ນິທານພາກໂພທິສັດ ປະເພນີຂອງຫວານ ພາກບູຮານແຕ່ລືມເຂົາ ອາດຕະມາຊິຈະເວົ້າ ຈັບສຳເນົາຊິອ່ານ ຕາມນິທານພາກຂໍ້ ຊິຂໍເວົ້າກ່າວຖະແຫຼງ ຕອນນີ້ນັ້ນ ບຸດສາລີຮູ້ແຈ້ງ ປາລົມເລົ່າສຸລິສາ ຈາກກັບນາງມາທີ່ຄວນເຈົ້າ ຫ້າມໄຫ້ທັງໄຫ້ ມາສົງສານບໍ່ຕິໄທ ມາທີ່ນາງລູກຂອງແມ່ ແພງເອີຍ ໂອ້ຍ ໂອ້ຍ ຢູ່ນຳກັນແທ້ໆ ສັງຊິໄດ້ເຈົ້າດ່ວນນີ້ ເວດສັນດອນວ່ານີ້ ຄົນເກັ່ງກະທຳທານ ສັງລາວມີຄົນພານ ກໍ່ກຳທຳຮ້າຍ ຄົນບໍ່ຕາຍສັງຊິໄດ້ ຜ້າຂ້າງເຈົ້າຫ້ຳຫ້າງຫ່າງວັງ ອັນວ່າໂຮງທານເຈົ້າໄດ້ຕາຍ ສ້າງກໍ່ຢ້ານພີພັງ ຢ້ານບໍ່ຍັງພໍມິນ ອັນສິ່ງຂອງທອງໃຊ້ ສຸດທ້າຍໃຈຈັກແມ່ນເວນອີຫຍັງຂ້ອຍ ເວນຫຍັງນໍແຕ່ປາງກ່ອນ ເຈົ້າເຄີຍຫຼັບເຄີຍນອນ ຢູ່ບົນປາສາດກວ້າງສະໜຸກກຸ້ມແກງຄວາຍ ທຸກທົ່ວບ້ານເຂົາຍໍຍົກສັນລະເສີນ ຄຳເອີຍ ໂອ້ຍ ໂອ້ຍ ເຈົ້າຊິເດີນກາງໄພ ພາກນະຄອນວັງໄວ ຍາຊິໄປທູນເຈົ້າກຸງສົນໄຊ ລອງເບິ່ງບາງທີລາໂທດໄທ ຍັງຊິໄດ້ນັ່ງນະຄອນ ຕອນນັ້ນພຸດສາລີໄປວອນບາຍ ຫຼາຍທີບໍ່ເຕືອນຕ້ອມ ຂໍງົດໂທດລູກໄວ້ຕາຊ້າຍກະບໍ່ດຽວ ພຸດສາລີຈຶ່ງກັບກ່ຽວ ລົງມາຈາກຫໍປາ ຈາກກັບນາງນົງຄານ ແມ່ມາທີທັງສະເອີ ສຸດທີ່ເກີນລົງໄດ້ ລົດຄາຄໍຢູ່ຈໍລໍ ແມ່ຂໍພໍ່ກະບໍ່ໄດ້ ຊິຈຳໃຫ້ເຈົ້າຫ່າງການນັ້ນຕອນນັ້ນ ລູກຄຳເອີຍ ຕອນນັ້ນພໍ່ເຖິງວັນຊິຈອນດານ ເລີນໄພຂອງພະເວດ ກັບທັງລູກແກ້ວອີນາງລາມິງມາທິນ ຊິໜີໄກນະຄອນກວງ ໄປອຳລາພະຍາພົມ ຂຶ້ນສູ່ພະເຈົ້າແລ້ວ ກໍເລີຍເຂົ້າກາບຖວາຍວ່າ ປູ່ເອີຍ ໂອ້ຍ ວ່າເຈົ້າຢ່າມີເຄາະຮ້າຍ ຖອນເດີພໍ່ສົນໄຊ ລູກຊິໄກໃຫ້ພໍ່ມີຄວາມສຸກ ນັ່ງນະຄອນຄອຍຕົມ ມາທີ່ຟູມໄຟນັ້ນ ໄປອຳລາພະຍາປູ ວ່າປູເອີຍ ໂອ້ຍ ໂລກນີ້ຢູ່ບໍ່ໄດ້ ຊິຕາມຄົນວ່າເຜົ່າຜົວ ຂໍໃຫ້ປູຢ່າໄດ້ຕົມໄພໃນນະຄອນພັນປີ ໃນສົງສານກະຢ່າມີຄຳຫອມ ສອນໃສ່ເຈົ້າ ຂໍຫຼານນ້ອຍຂອງນະຄອນແທນປູ ມາທີ່ຍໍຍົກນິ້ວໄລ່ວອນບາຍກາບຖວາຍ ວ່າປູເອີຍ ໂອ້ຍ ບຸນຫຼານນ້ອຍ ບໍ່ຂໍຢູ່ຄອງນະຄອນສາແລ້ວ ຢ້ານມັນເພພັງສາ ບໍ່ຖືກໃຈພະອົງທ່ານ ໂອ້ປູເອີຍ ຢ້ານຂັບຫຼານນິສາ ໂອ້ປູເອີຍ ໂອ້ຍ ຢ້ານຂັບຫຼານນິສາ ບໍ່ຫຼຽວນຳເຈົ້າພໍ່ໄງ ພາສາຫຼານກັບລູກໃຜ ຊິເອົາໄວ້ເຮັດອີຫຍັງ ຕັ້ງແຕ່ພະເວດເຈົ້າເປັນລູກເກີດກັບອົງ ພະຍາງຂັບໜີເມືອງ ບໍ່ຫ່ວງນຳເຈົ້າພໍ່ລ້ຽງ ສອນໃສ່ເຈົ້ານ້ຳຕາພັງຍັງບໍ່ຢູ່ ລູກສະໃພ້ເວົ້າສຽດປູ ນ້ຳຕາໄຫຼຍາວຍ້ອຍ ເຈົ້າອຸ້ມກອດແຕ່ຫຼານ ນ້ອຍກໍລົງຈາກຫັ້ນໄປລາແມ່ປຸດສາລີ ອັນຕ່າງຄົນຕ່າງໂສກີໄຫ້ນຳກັນໄດ້ເອີ້ນຫ່າງ ແນວຊິໄກກັນນີ້ໂລດເຕັມທີ່ທັງສອງຝ່າຍ ຍາຍເອີຍ ຄົນບໍ່ຕາຍສັງຊິໄດ້ພາກໜ້າ ໂລດເປັນບາບປວງລະເມີນາ ພຸດສາລີຈົນວ່າເກີດ ຄານິງລູກແກ້ວຫຼານຫາ ວ່າຄຳເອີ ໂອ້ຍ ໂອ້ຍ ຈັກຊິເປັນແນວໃດ ບັດພາກວຽງວັງແລ້ວ ຄິດນຳເດີ ຄິດນຳແກ້ວກັນຫາສາລີລາດ ຊາດບໍ່ມີໝອນບໍ່ພ້ອມ ຊິນອນຄ້າງຢູ່ວາງດິນ ເຈົ້າເຄີຍກິນຂອງສົ້ມຫວານຄາວ ຕາມແຕ່ຢາກ ຍາມເຈົ້າພັດພາກຫວານ ຊິຫາໄດ້ດອກແຕ່ໃດນາ ມີແຕ່ຜົນໝາກໄມ້ກ້ອຍເຜືອກມັນແຊງ ໃຜຊິຈັດແຈງຫາແຕ່ງພາຖວາຍໄຖ່ ມາເຫຼືອໃຈກູເລ ກາມເວນມີສັງຊິພາກລູກອ່ອນ ແມ່ນຫຍັງນໍມາແລ່ນຕ້ອນສະອອນໂອ ຫາງມະໂນນັນຕະນາ ສາທາໂຍມ ຕອນນັ້ນ ປຸດສາລີຈົນວ່າເກີດ ຄານິງລູກແລ້ວຫຼານຫາ ຈັກຊິເປັນແນວໃດ ບັດພາກວາງວຽງແລ້ວ ເຮັດນຳເດ້ ຄິດນຳສອງຫຼານແກ້ວນາ ນັ້ນດີຫຼາຍຮ້າຍຍິ່ງ ສອງກັນຫາສາດີ ເຈົ້າຊິຕາຍໃນລານລາວ ຄາວນີ້ຍາມບໍ່ເຫັນ ຮອດມື້ເຊົ້າຈຶ່ງເລືອກເຟ້ນ ຈັດແຈງແຜ່ພັນ ເບີກປາກຄັງທຳທັນ ຄູ່ສູ່ແນວບໍ່ເຫຼືອຂາດ ລາລົງປາງທ້ອງກວ້າງ ນ້ຳຕານາງກະດູຫຼັງ ຜຸດສາລີນວນນອງ ນ້ຳຕາໄຫຼຫຼັງຍ້ອຍ ເປັນປຸ່ມເຈົ້າຍາວລົມນາ ຜຸດສາລີນ້ຳຕາຫ້ອງ ກະນຳສອງທັງຫຼານ ຮອດມື້ເຊົ້າເວດສັນດອນນາງຄານ ຂີ່ລົດຍົນທຽມມາ ພວກຍາຈົກຂີ້ຂ້າເລີນຕາມມາ ລົ້ນຫຼັງນັ່ງຢູ່ຕາມຫົນທາງ ຍໍຍົກມືຂຶ້ນເບິ່ນໆ ຂໍທານຕະຫຼອດທາງ ມີທັງຄົນຫຼາຍໝູ່ບ້ານ ແຕ່ມາລັດປະສົງຂໍ ພະອົງຍໍທຳທານ ບໍ່ໃຫ້ຫຍັງເນາະເຫຼືອຂາດ ອາສາໄນມາເງິນຕາ ແລະ ຜ້າພອນ ລົດແຕ່ລາງບໍ່ໄດ້ຄ້າງ ປະທານໃຫ້ຄູ່ສູ່ແນວນາ. ຈັ່ງວ່າໃນຕອນນີ້ກໍຫາກຈົບລົງແລ້ວ 209 ພະຄາຖາ ຖານະຄັນຈົບລົງກະແຕ່ພໍພຽງນີ້ ເອວັງທີ່ຕົນຂ້າອາດຕະມາຍົກໄວ້ນີ້ກ່ອນ ຟັງອາຈານເພິ່ນຊິເທດຕໍ່ສອນ ຂະບວນຂ້ອຍຊິໂອຍລົງນັ້ນຕໍ່ໜ້າ ສາທະໂຍ ນ້ອຍນ້ອມ. ບໍ່ຄ່ອຍໄດ້ອ່ານກ່ອນ ຈັ່ງໃດກໍຂໍອະໄພນຳເດີ ອອກຕົນຍາດໂຍມ. ສາທຸ ຈະເລີນພອນ ອອກຕົນຍາດໂຍມເບິດທຸກຜູ້ທຸກຄົນເດີ. ດຽວເທດອີກກັນໜຶ່ງເນາະ ກັນໜຶ່ງ ດຽວກໍຊິເທດອວຍພອນ ແລ້ວກໍລົງເລີຍເດີ ອອກຕົນຍາດໂຍມເດີ. ເພາະວ່າມັນກໍເລິກແລ້ວ ອາກາດກໍຮ້ອນເດີ. ເອົາອີກກັນໜຶ່ງ ອອກຕົນຍາດໂຍມ ກັນອວຍພອນ ອວຍພອນໃຫ້ອອກຕົນຍາດໂຍມ ນອນຫຼັບຝັນດີເບິດທຸກຜູ້ທຸກຄົນ. ໂອ້ຍ ເຈັບຄໍແຮງ. ເປັນກອນອວຍພອນເນາະ ແຕ່ວ່າຄູບາເອງກໍເຄີຍເທດໃຫ້ສູ່ຟັງເລື້ອຍໆຢູ່ດອກ ສູ່ຄືນສູ່ຄືນຢູ່ດອກ. ຜູ້ໃດທີ່ວ່າຟັງ ມັກຟັງຄູບາ ຊ່ວງຫຼາຍໆສົດທີ່ວ່າຈະປິດໄລຟ໌ສົດ ຄູບາກໍຊິມັກຈະເທດອວຍພອນໃຫ້ເນາະ ອອກຕົນຍາດໂຍມເນາະ. ຊິເທດອວຍພອນສູ່ຟັງ ແລ້ວກໍຊິປິດໄລຟ໌ເດີ ຍາດໂຍມເດີ. ບັດນີ້ ເອົາລະເນາະ ບັດນີ້ຊິໄດ້ອວຍພອນ ຢຸດຄຳກອນກະແສສຽງໄວ້ແຕ່ພໍພຽງນີ້ ຄຸນຄວາມດີທີ່ເຈົ້າສ້າງ ບໍ່ໄດ້ຫວັງພຸດທະສາດ ໃຈສະອາດຜ່ອງແຜ້ວ ແລະ ແຜ້ວທາງວ່າຜ່ອງທຳ ຖານະໄມກະໄດ້ສ້າງ ຕັ້ງແຕ່ງແປງຕໍ່ ສິນນະໄມກະຍໍໂຍມ ໄດ້ຮັບເອົາເນົາຢາ ພາວະນາໄມຕັ້ງຈິດຕັ້ງປະນົມນອບ ນັບວ່າຊອບຍິ່ງແລ້ວ ດີຖ້ວນສຸຂະບຸນ ທຳແຕ່ດີລ້ວນໆ ໃຈຈະມ່ວນໃນທຳ ກຸສົນກຳບໍ່ໄດ້ວາງ ໃຫ້ຫ່າງໄກພໍດີ ຈັ່ງວ່າດີເລີລົ້ນ ເປັນມົງຄົນອັນລ້ຳເລີດ ໃຈປະເສີດຈັ່ງຊີ້ ບໍ່ມີແລ້ວຊິໝຸ່ນໝອງ ຄຸນຄວາມດີທີ່ພີ່ນ້ອງ ພໍ່ແລະແມ່ກະທຳມາ ເທບພະລາໃຫ້ລິງເຫັນ ໄດ້ພຳໂມທະນານ້ອມ ເທບໃນເຂົາໃນຫ້ວຍໜອງບຶງກະພູມທີ່ ທໍລະນີເທບໄທໃຫ້ເຫັນຮູ້ຮ່ອມຂະບູນ ສິ່ງສັກສິດຕະຫຼອດດ້ວນສາກົນໂລກໃຫ້ລິງເຫັນ ເປັນສັກຂີພະຍານບຸນແກ່ຜູ້ຟັງທັງຫຼາຍ. ຄົນທັງຫຼາຍວັນນີ້ທຳຄວາມດີຢ່າສູນເປົ່າ ອຳນາດອົງພະພຸດທະເຈົ້າ ຄວາມເສົ້າໃຫ້ຫ່າງຫາຍ ທຳມະປັດສິ່ງຮ້າຍໃຫ້ຫາຍຂາດໄກໜີ ປະສົງດີສົ່ງຄຸນໃຫ້ແຜ່ບຸນໜູນຍໍ ໃຫ້ບຸນຊູໃຫ້ບຸນຊ້ອນ ຢ່າທອນຮ້ອນຫິງ ສຸກເກີດເອງ ເພາະສ້າງກຸສົນໄວ້ວ່າມາກມີ ຜົນຈາກການຟັງເທດຢູ່ນີ້ ຜົນຈາກການແຊຄລິບຢູ່ນີ້ ຜົນຈາກການຟັງທຳຢູ່ນີ້ ດີເຫຼືອລ້ນ. ຜົນຈາກການຟັງເທດມື້ນີ້ ຂໍໃຫ້ກະໂຍມເຮົາໄດ້ສົມໃຈເຈົ້ານຶກການ ຜົນຂອງສິນຂອງທານ ໃຫ້ຟັງໄວ້ບ່ອນຊິຈາ ຊິໄດ້ໄປຢູ່ຟ້າ ກະເພາະວ່າຄຸນສິນ ຜູ້ບໍ່ມີໂພຄະຊຳ ກະເພາະສິນໂດຍແທ້ ຈັກຕ້ອງໄປນິບພານແທ້ ຄັນມີສິນສິ້ນກິເລດ ເພິ່ນເທດໄວ້ຈັ່ງຊີ້ ຜົນນີ້ເກີດລ້ອນ ພາວະນາກະພຳພ້ອມ ຊິບອກບົ່ງອານິສົງ ຊິເກີດຄຸນມະຫາສານ ກິເລດຄາຍໜໍຫາຍເສຍນະ ພະມຸນິນເພິ່ນຕັດໄວ້ ເທສະໜາຕະຫຼອດທົ່ວ ຕະຫຼອດປີ ຢ່າໄດ້ມົວ ຢ່າໝອງຄຳວ່າຕ່ຳຕ້ອຍ ຢ່າໄດ້ຕົກຕ່ຳຕ້ອຍ ໃຫ້ເຮືອງຮຸ່ງສູງສາມ ໄປທາງໃດໃຫ້ຄົນຮັກ ຢ່າຊິມີໃຜຕ້ອງ ຂໍໃຫ້ເງິນທອງລົ້ນ ຢ່າອຶດຈົນຫາໄດ້ງ່າຍ ສຸກກາຍໃຈຄົບຖ້ວນ ມ່ວນພໍຄູ່ສູ່ແນວ ໃຈໃຫ້ໃສຫຼັງແກ້ວ ກາຍໃຫ້ຜ່ອງນວນສີ ຕະຫຼອດປີກະເສມສານ ເບີກບານອຸລາລົງ ເອວັງລົງເນາະ ເອົາໄວ້ພອນພະໄຕສານແຜ່ ຂໍໃຫ້ໂຍມພໍ່ໂຍມແມ່ ຄະນະຍາດພີ່ແລະນ້ອງ ທີ່ຟັງເທດຢູ່ນີ້ໃຫ້ມີແທ້ ລາງປະສົງນັ້ນເທົ່ານັ້ນ ສາທາໂຍ. ນ້ອຍ ໂອ້ ໂອ້ຍ ນ້ອຍ ນ້ອຍ ນ້ອ ສາທຸ. ນອນຫຼັບຝັນດີເບິດທຸກຜູ້ທຸກຄົນເດີ ຢູ່ດີມີແຮງ. ເອົ້າ ຖືວ່າອາດຕະມາພາບກໍຊິອວຍພອນໃຫ້ປະມານນີ້ແຫຼະ ອອກຕົນຍາດໂຍມຢູ່ດີມີແຮງເບິດທຸກຜູ້ທຸກຄົນເດີ ນອນຫຼັບຝັນດີເບິດທຸກຜູ້ທຸກຄົນ. ພະອາຈານຢູ່ວັດໃດ? ຢູ່ວັດລອນລູເດີ ແມ່ອອກເດີ. ດຽວຄູບາກໍຊິລົງໄລຟ໌ແລ້ວເດີ ອອກຕົນຍາດໂຍມເດີ. ສາວງາມມາແຕ່ໃສອີກລະເນາະ ບັດນີ້ເນາະ. ດຽວອະນຸໂມທະນາເບິດທຸກຜູ້ທຸກຄົນເດີ ໂຍມພໍ່ໂຍມແມ່ເດີ. ອາດຕະມາພາບໄປແລ້ວ ຢູ່ດີມີແຮງ ຝັນດີເບິດທຸກຜູ້ທຸກຄົນ.